ມົນສະເໜ່ຂອງລະດູດອກເຈ້ຍບານຢູ່ເທິງໂຮຍອັນ ສາທາລະນະລັດສັງຄົມນິຍົມຫວຽດນາມ. ພາຍໃຕ້ແສງແດດອ່ອນຂອງຕົ້ນລະດູຮ້ອນຢູ່ເມືອງເກົ່າແກ່ໂຮຍອັນ ນະຄອນດານັງຂອງສາທາລະນະລັດສັງຄົມນິຍົມຫວຽດນາມ, ລະດູນີ້ທົ່ວເມືອງກຳລັງໄດ້ຮັບການປະດັບປະດາດ້ວຍເສື້ອຄຸມທີ່ສົດໃສເໝືອນຄົນຕົກຫຼຸມຮັກ, ກໍຄືຊ່ອດອກເຈ້ຍທີ່ຫຼາກຫຼາຍສີສັນສົດໃສ ປົກຫຸ້ມເທິງກຳແພງ ຫຼື ເທິງຫຼັງຄາກະເບື້ອງເກົ່າແກ່. ທຸກສິ່ງນັ້ນລ້ວນແຕ່ສ້າງສະເໜ່ອັນແປກຕາ, ເຮັດໃຫ້ນັກທ່ອງທ່ຽວຈາກທຸກສາລະທິດຢາກກັບມາຢ້ຽມຢາມ ແລະ ທ່ຽວຊົມ. ນອກນັ້ນ, ຄວາມເກົ່າແກ່ ແລະ ຄວາມສະຫງົບຂອງເມືອງຍັງໄດ້ສ້າງຜົນງານສິລະປະອັນງົດງາມ, ຈົນເຮັດໃຫ້ນັກທ່ອງທ່ຽວອົດຕະລຶງບໍ່ໄດ້. ນັກທ່ອງທ່ຽວຫຼາຍຄົນກ່າວວ່າ, ດອກເຈ້ຍທີ່ລຽບງ່າຍ, ສະຫງົບ ແລະ ທົນຕໍ່ແສງແດດຮ້ອນ ກໍຄ້າຍຄືກັບວິຖີຊີວິດອັນອ່ອນໂຍນ, ກົມກຽວກັບທຳມະຊາດ ແລະ ຂະຫຍັນອົດທົນຂອງຄົນໃນເມືອງຮອຍອັນ. ທຸກໆຊ່ອດອກໄມ້ໄດ້ຮັບການດູແລຈາກຊາວບ້ານ, ເປັນດັ່ງການຕ້ອນຮັບທີ່ອົບອຸ່ນທີ່ມອບໃຫ້ແກ່ຜູ້ທີ່ມາຢ້ຽມຢາມ. ນັກຄົ້ນຄວ້າວັດທະນະທຳ ຝຸງເຕີນດົງ ກ່າວວ່າ, ຮອຍອັນໃນລະດູດອກເຈ້ຍບານບໍ່ພຽງແຕ່ເປັນຈຸດເຊັກອິນໃນແຜນທີ່ທ່ອງທ່ຽວເທົ່ານັ້ນ, ແຕ່ດອກເຈ້ຍຍັງຄົງສືບຕໍ່ບານຢ່າງງຽບໆ ແລະ ສືບຕໍ່ຫຼົ່ນຢ່າງສະຫງົບ. ຖັກທໍສາຍໃຍທີ່ເບິ່ງບໍ່ທັນເຫັນ ລະຫວ່າງອະດີດອັນເກົ່າແກ່ ແລະ ປັດຈຸບັນທີ່ມີການເຄື່ອນໄຫວຢ່າງເຄັ່ງຮ້ອນ ແລະ ເບິ່ງຈາກມຸມນ້ອຍໆຂອງເມືອງຮອຍອັນໄປ, ສິ່ງທີ່ນັກທ່ອງທ່ຽວນຳຕິດຕົວໄປບໍ່ແມ່ນພຽງແຕ່ຮູບຖ່າຍທຳ, ແຕ່ແມ່ນຄວາມຮູ້ສຶກ ແລະ ຄວາມຊົງຈຳທີ່ສະຫງົບຕື່ມອີກ.